ບ່າວບຸນ ສົ່ງໃຫ້ໄດ້ ສົ່ງໂລເຄຊັນ. ໂລເຄຊັນ ໂລເຄຊັນ. ສະບາຍດີເດີພີ່ນ້ອງເດີ. ເປັນຈັ່ງໃດທາງນີ້ ຕົກຄືກັນເນາະ ທາງນີ້ກໍໄດ້. ໂອ້ ນ້ຳພີ່ນ້ອງເອີຍ ບ້ານຫ້ວຍຍືງຢູ່ນີ້ກໍຕົກແຮງຊ້ຳພີ່ນ້ອງເນາະ ແຕ່ວ່າຢຸດແລ້ວພີ່ນ້ອງເອີຍເນາະ. ໂອ້ ຊາຍກໍໄຫຼລົງມາພີ່ນ້ອງເອີຍ. ຊ່າງບໍ່ໄດ້ມາອີກບໍ່ມື້ນີ້? ບ່າວບຸນກໍບໍ່ໄດ້ຖ່າຍທຳລົງເລີຍພີ່ນ້ອງ ຫຼາຍມື້ແລ້ວເນາະ. ເລີ່ມແດດແລ້ວບັດນີ້. ເອົາ ພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ ຄືໄດ້ຍິນຂ່າວວ່າທາງນ້ອງໄຊເພິ່ນຊິເດີນທາງໄປສະຫວັນນະເຂດບໍ່ ໄປຫຍັງເດ້ເນາະ. ແຕ່ວ່າຊິມີຜູ້ໃຫຍ່ໃຈດີມາຮັບໄປຫຼິ້ນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ຜູ້ກຳລັງແຕ່ງໂຕຢູ່ພີ່ນ້ອງເອີຍເນາະ ຫວີຜົມເອົາເຮົາອອກຢູ່. ກ້ວຍລາວກໍຍັງບໍ່ໄດ້ຂາຍ. ຮ້ອນອົບອ້າວ. ຮະ? ບໍ່ໄດ້ຂາຍບໍ່? ຢ່າແລະ. ໂອ້ໂຕ ເສີມສວຍບໍ່ນີ້ນະ? ຕຽມການແລ້ວ. ໂອ້ຍ ສະບາຍດີ ສະບາຍດີ. ຊິໄປໃສເກາະ? ຮະ? ສະຫວັນ ຈັ່ງໃດເພິ່ນຊິໄປເອົາເຮົາ. ໄປເອົາໃສນະ? ໄປເອົາຢູ່ນີ້. ມາເອົາ ບໍ່ແມ່ນໄປເອົາ. ມາເອົາ. ເພິ່ນໂທມາແລ້ວ. ໂດຍ. ເພິ່ນຊິຮັບໄປຫຼິ້ນໃສບາດນີ້? ໂອ້ ຄືກັນ. ເອົາໄປໃສກໍໄປ. ໂດຍ. ໄດ້ຍິນປະຕູນເວົ້າຢູ່ວ່າຊິມີທັງເກີດເພິ່ນມາຮັບນ້ອງໄຊວ່າ ມາກຳລັງເຫັນເພິ່ນແຕ່ງໂຕຢູ່ ເປຍຜົມ. ເປັນຈັ່ງໃດ? ບ່າວບຸນ. ຮະ? ນະບ່າວບໍ່ມີບໍ່? ອັນນັ້ນເຄື່ອງ ທັງທີ່ລະວ່າ ຂ້ອຍຖາມແມ່ເພິ່ນ ເພິ່ນວ່າບໍ່ເປັນຫຍັງ ຈັ່ງນ້ອຍຖ້າ. ຮະ? ແນວໃດເກາະ? ນະບ່າວ ບໍ່ບຸນ ປະຕູນຫາຄັກແລ້ວບໍ່? ວ່າບໍ່ມີ. ບໍ່ເປັນຫຍັງ ບໍ່ໄດ້ອັນເປັນຫຍັງດອກ ບໍ່ມີກໍບໍ່ເປັນຫຍັງ. ເອີຍ ລໍແປັບ. ໂດຍ ໂດຍ ໂດຍ. ຊ່າງບໍ່ໄດ້ມາອີກຕິມື້ນີ້ກໍໄດ້? ໂດຍ ເພິ່ນຢຸດຕິ? ຍັງບໍ່ແລ້ວຢູ່ເນາະ ຢຸດສອງມື້ເດ້ເນາະ. ໂດຍ ຄືຢຸດເລື້ອຍແທ້ກໍຊ່າງດຽວນີ້ ວ່າຫາວຽກກົນມັນບໍ່? ຊິເປັນຄັ້ງແລກບໍ່ ຊິລົງໄປຫຼິ້ນສະຫວັນນີ້? ແມ່ນບໍ່? ໂດຍ. ໃຫ້ຕຽມແລ້ວບໍ່ ກະໂປງກະເປົາ? ຮະ? ກະມີແຕ່ອັນນັ້ນແຫຼະ. ໃສ? ອັນແມ່ນບໍ່ ອັນນີ້ບໍ່? ຮະ? ແມ່ນບໍ່ນີ້? ໂດຍ. ເສື້ອຜ້າບໍ່ນີ້ນະ? ຄືໜ້ອຍແທ້? ເອົາໜ້ອຍຊິເອົາໃຫ້ຫຍັງຫຼາຍ? ຮະ? ກໍບໍ່ໄດ້ໄປຫຼາຍມື້. ບໍ່? ແມ່ນວ່າໄປຫຼາຍມື້. ກະດົກສົ່ງເຮັດຫຍັງ ເນາະ? ເອົ້າ ພໍດີ ແນວໃດ? ນະບ່າວສົ່ງໂລເຄຊັນເປັນບໍ່? ໂທລະສັບເຂົ້າ. ໂດຍ. ສົ່ງໂລເຄຊັນ ສົ່ງໄປທາງໃດ? ກໍສົ່ງໄປທາງນີ້ແຫຼະ ສົ່ງຢູ່ເຮືອນ. ເພິ່ນຊິມາແລ້ວ ແມ່ເພິ່ນຊິ ເອື້ອຍເພິ່ນຊິມາແລ້ວ. ໂດຍ. ໂອ້ ບໍ່ຍາກນະ ມາເສັ້ນນີ້ນະ ມັນບໍ່ໄດ້ແວະໃສ ມີແຕ່ເລີຍຕະຫຼາດເຊໂປນ ແລ້ວກະມາປະມານບໍ່ຮອດ 20 ກິໂລເນາະ. ຄັນເພິ່ນຮອດເຊໂປນນະ ຂ້ອຍຊິຖ້າຢູ່ນີ້. ໂດຍ ນີ້ມາແລ້ວກໍເຫັນໂລດນີ້ ພີ່ນ້ອງເອີຍ ຢູ່ຮິມນີ້ເລີຍເນາະ. ແລ່ນກາຍປຸດນີ້ກໍກັບມາຄືເກົ່າກໍໄດ້ເນາະ ສະບາຍ ສະບາຍ. ເອົາ ທາງນີ້ກໍແຕ່ງໂຕລໍແລ້ວເດ້ນີ້ ພີ່ນ້ອງເອີຍ ເນາະ. ສົ່ງໂລເຄຊັນ ໃສເບິ່ງຫັ້ນເປັນແນວໃດ ເບິ່ງດູ. ໂລເຄຊັນ ໂລແບບໃດວະ? ຈັບດູ ເບິ່ງ ລືມລະ. ໄປສົ່ງລົດ ຈັກໝ່ອງໃດ ໝ່ອງໃດເຮົາກໍ ໃຫ້ອັນເຟສບຸກນະ ຕະດັງເລີຍກໍໄດ້ ອົງໃນເຟສບຸກບໍ່ນີ້? ບໍ່ ອັນໝ່ອງອັນນັ້ນນະ. ໝ່ອງໃດ? ອັນເຈົ້າໂທກີ້ນີ້. ອໍ ແມັສເຊັນເຈີນະ. ນີ້ ແມັສເຊັນເຈີກໍແມັສເຊັນເຈີ ເຟສບຸກຂ້ອຍບໍ່ຮູ້. ອັນນີ້ບໍ່? ໂດຍ. ຊ່ ບ່າວບຸນ ສົ່ງໃຫ້ໄດ້ ສົ່ງໂລເຄຊັນ ໂລເຄຊັນ ໂລເຄຊັນ. ສະບາຍດີເດີພີ່ນ້ອງເດີ. ເອົ້າ ແນວໃດບາດທີນີ້? ໄດ້ ບໍ່ໄປຄັບ. ຫຶ? ຕົວນີ້ບໍ່? ກົດອັນນີ້ກ່ອນ ແຕ່ວ່າ ຄືເປີດອັນນີ້ ເປີດແລ້ວບໍ່? ນີ້ໄປແລ້ວ. ນີ້ ຕຳແໜ່ງ ຕາມນີ້ ເອົາ ນີ້ເດ້ ປັບເຂົ້າໄປນີ້ ຕຳແໜ່ງ. ອໍ ຕຳແໜ່ງຂອງເຮົາຢູ່ເນາະ. ແມ່ນ ຕອນນີ້ຕຳແໜ່ງເຮົາຢູ່. ເພິ່ນຊິບອກເພິ່ນເທື່ອໜຶ່ງ. ສົ່ງບອກດູ. ນີ້ ເພິ່ນຮູ້ ເພິ່ນຮູ້ແລ້ວລະບັດນີ້. ນີ້ເດີ ໂລເຄຊັນເດີແມ່ເດີ. ໂດຍ. ບ່າວບຸນສົ່ງໃຫ້ແລ້ວ. ມາແລ້ວຕຳຕຶ້ມໂລດນີ້ ມາແລ້ວຈອດຈຶກໂລດເນາະ. ບໍ່ຍາກດອກ ເພາະວ່າຢູ່ພີ້ນະມັນທາງເສັ້ນດຽວ ຖະໜົນແບບວ່າບໍ່ໄດ້ລ້ຽວໃສເລີຍເດ້. ຍິງຕົງຮອດຊາຍແດນແລ້ວຕິ. ຍິງຕົງຮອດຊາຍແດນເລີຍ ໄຟແດງກໍບໍ່ມີພ້ອມ. ຢຽບນີ້ 280 ໂລດ. ມີດ່ານເດ້ ມີດ່ານ ມີດ່ານ ດ່ານເຈົ້າຄຸມໄວ້. ນີ້ແລ່ນລ່ອງໂອກເນາະ ຈື່ດອກ ຈື່ໄດ້ງ່າຍ. ນີ້ກະຕ໊ອບນ້ອຍຮິມທາງ. ແລ້ວລະບໍ່ເສີມສວຍນະ? ຈັກຊິເສີມສວຍເຮັດຫຍັງ ເປຍຜົມຊື່ໆ. ໂອ້ຍ ຄືເປັນແນວນີ້ບາດນີ້ເນາະ ເປັນໄຂ້ຈັກ ຕາກຝົນເຊົ້ານີ້. ຕົກແຮງຢູ່ບໍ່ທາງນີ້? ກໍຊ່ຳຊິເຫັນນີ້ແຫຼະ. ບໍ່ເຫັນເດ້ເນາະ. ມັນເຊົາແລ້ວ. ເວົ້າໄປເລີຍ. ກໍຕົກແຮງ. ຮົ່ວຄືເກົ່າບໍ່ເຮືອນນະ? ຄືເກົ່າ ຂ້ອຍເອົາໝໍ້ ເອົາໝໍ້ໄວ້ໃສ່ບໍ່? ຕອນນີ້ຍັງເອົາໃສ່ຢູ່ບໍ່? ເອົາໃສ່ແລ້ວ ດຽວນີ້ຖອກອອກແລ້ວ ໝົດແລ້ວນຳ. ກ້ວຍເດ້ ບໍ່ໄດ້ເອົາໄປຂາຍບໍ່ບັດນີ້ນະ? ບໍ່ ໃຫ້ແມ່ເພິ່ນ. ໂອ້ ເບິດເລີຍບໍ່? ໝົດເລີຍ. ອໍ ທີແລກວ່າຊິຂາຍເນາະ. ບໍ່ ບໍ່ຂາຍ. ຮະ? ບໍ່ ບໍ່ໄດ້ຂາຍ. ເອົາມາໄວ້ ຕຽມໄວ້ໃຫ້ແມ່ບໍ່? ເທື່ອເລີຍ ເທີໄມ່ຮູ້ເລີຍນະ. ບໍ່ບອກກັນເນາະ ເຮົາຄິດວ່າໄວ້ຂາຍແລ້ວ ໄວ້ຮິມທາງ. ຮະ? ຂ້ອຍບໍ່ບອກເຈົ້າ ແລ້ວເຈົ້າເຂົ້າໃຈຜິດ ເຈົ້າກໍຕ້ອງຖາມເຮົາກ່ອນ ເຈົ້າຈຶ່ງຊິເວົ້າ. ເອົ້າ ກໍຖາມແລ້ວເດ້ນີ້ເນາະ. ຖາມ ກໍຖາມວ່າຂາຍບໍ່ຫັ້ນເນາະ. ບໍ່ ຫັ້ນ ບໍ່ ບໍ່ ຜິດບໍ່ຊັ້ນນີ້? ຜິດ ວ່າເຮົາວ່າຜິດ. ຮະ ກໍຖາມວ່າຂາຍບໍ່ກ້ວຍ? ບໍ່ ບໍ່ໄດ້ຂາຍ. ຫັ້ນ ຂ້ອຍບອກແລ້ວ ແຕ່ມື້ກີ້ນີ້ວ່າ ສຸດທ້າຍ ຕັ້ງແຕ່ແລກຊິວ່າຂາຍບໍ່ ເຮົາວ່າບໍ່. ເອົ້າ ກໍຕັ້ງແຕ່ທຳອິດວ່າມັນລືມແຫຼະ. ບໍ່ນະ ນ້າບ່າວບອກແລ້ວມື້ກີ້ນີ້ ນ້າບ່າວເປັນຄົນຜິດ. ໂອເຄ ໂອເຄ ຂໍໂທດ. ກັບໃຜຂີ່ຊັ້ນນີ້ ຫ້ວຍ ເຕະໂຄກນີ້ ຫ້ວຍ ຫ້ວຍ ເນາະ. ທັງພໍ່ເຈົ້າຄືເກົ່າເນາະ ບໍ່ໄດ້ຢູ່ຄືເກົ່າ? ໂດຍ. ໄປສົ່ງລົດຄືເກົ່າເນາະ ລາວກະເຮັດພໍໄດ້ກິນໄດ້ຢາກ ຖືວ່າກະໂອເຄຢູ່ໄດ໋ລະວ່າ ກິນໄດ້ຫຍ້ຳ. ລາຍໄດ້ກະໂອເຄຢູ່ເນາະ ແຕ່ມັນກະຫຼາຍຄົນເນາະ ສາມຄົນເນາະ. ເນາະ ໄດ້ແຕ່ສາມສີ່ຄົນ ສາມສີ່ຄົນເນາະ ບາງມື້ກະສົ່ງສອງສາມຄັນຊີ້ເນາະ. ໂດຍ. ໄປສົ່ງຄົນລະບ່ອນເດ້ເນາະ ແຕ່ກະໂອເຄຢູ່ ກະດີກວ່າ ລູກຄ້າໃຜລູກຄ້າມັນ. ແຕ່ວ່າ ແຕ່ວ່າເຮົາກໍຕ້ອງ ອັນນີ້ຄືກັນ ເຮົາກໍຕ້ອງ ແຕ່ເຮົາເຮັດນຳກັນແມ່ນບໍ່? ສົມມຸດວ່າຜູ້ ແບບພໍ່ຂ້ອຍໄດ້ລູກຄ້າ ເພິ່ນກໍໄປນຳພໍ່ຂ້ອຍ ແບບນີ້ ແບບນີ້ນະ ຜູ້ໜຶ່ງມີລູກຄ້າ ຜູ້ໜຶ່ງກໍໄປນຳກັນ ບໍ່ໄດ້ເງິນແລ້ວກໍມາປັນກັນ. ໂດຍ. ອໍ ຫາລູກຄ້ານຳກັນ. ໂດຍ. ຄິດວ່າຊິໄປຈັກມື້ນີ້ນະ? ວັນຈັນນີ້ກໍເມືອແລ້ວ ເຂົາວ່າ. ວັນຈັນນີ້ມາ ທັນໄດ້ໄປເມືອແລ້ວຕິ? ເມືອແລ້ວ ທັນໄດ້ໄປເມືອແລ້ວ. ມື້ນີ້ວັນຫຍັງ? ວັນສຸກ. ມື້ນີ້ວັນສຸກ ເສົາ ອາທິດ ວັນຈັນເຂົ້າໂຮງຮຽນບໍ່? ໂດຍ. ຕ້ອງມາແຕ່ວັນທິດໄດ໋ຊະ. ຮະ? ຮະ? ມາວັນຈັນ ວັນຄານໄປເຂົ້າໂຮງຮຽນ. ໂຍ ເວົ້າວ່າວັນຈັນເຂົ້າໂຮງຮຽນເນາະ ແຕ່ວ່າມາວັນຈັນ ສຸກ ເສົາ ອາທິດເນາະ ໄປນອນສາມຄືນບໍ່? ນອນສາມຄືນ. ອັນນີ້ທາງແມ່ເພິ່ນມາຮັບແລ້ວຕີກັບເລີຍບໍ່? ໂດຍ. ມາຮັບກັບແລ້ວ ຜູ້ໃດຊິນອນຢູ່ນີ້? ເອົ້າ ກໍຢ້ານວ່າເຈົ້າມີພາໝ່ອງໄປຫຼິ້ນໄປທ່ຽວກ່ອນ. ໂອ້ຍ ເຮົາກໍບໍ່ເຄີຍໄປ ຈັກຊິໄປທ່ຽວຢູ່ໃສ ມີແຕ່ໄປທ່ຽວສວນພຸ້ນແຫຼະ ເຮົາເຄີຍ. ໝ່ອງນັ້ນແຫຼະ ໝ່ອງທ່ຽວເນາະ. ໂດຍ. ເຮົາບໍ່ຄືນ້າບ່າວແຫຼະ ນ້າບ່າວໄປທ່ຽວ ເຮົາທ່ຽວຢູ່ສວນ ຢູ່ນັ້ນແຫຼະ. ໄປທ່ຽວໃສ ບ່າວຊິໄດ້ໄປທ່ຽວໃສ? ຮະ? ໄປນະ. ຄັກກະດີລົດຄັນນີ້ເນາະ ແຣັບເຕີແລ່ນນ້ອງອົກ. ເພາະຕອນນີ້ແມ່ເພິ່ນເດີນທາງມາແລ້ວເນາະ. ໂດຍ. ກຳລັງອອກ. ຮົ່ວຄືເກົ່າຕິ ເຮືອນນະ? ໂດຍ. ນອນໄດ້ໃດຊະ ມັນຮົ່ວຄືເກົ່ານະ? ກໍນອນຄືເກົ່າ. ຮົ່ວຄືເກົ່າ ກໍນອນຄືເກົ່າ. ຕິດຕໍ່ຫາທາງຊ່າງກໍບໍ່ມາແກ້ໃຫ້ເລີຍຕິ? ໂດຍ. ຍາກແຫຼະ ຄຳວ່າໄດ້ເຮັດແລ້ວແບບນີ້ແຫຼະ ເພິ່ນຊິມາແກ້ໃຫ້ນະເນາະ ມີແຕ່ປັດກົ້ນໜີຫັ້ນແຫຼະ. ເນາະ ຄິດເບິ່ງຂະໜາດຕອນອັນນ່າ ຕີນເສົາຍັງໄດ້ຈ້າງເງິນເພີ່ມຫັ້ນນະ. ເອົາເສົາລົງຊື່ໆເນາະ. ຕາມຫຼັກກໍຍັງຢູ່ໃນໜ້າງານຢູ່ ມັນກໍຕ້ອງແກ້ໃນຈຸດນັ້ນຕອນນັ້ນເດີ. ອັນນີ້ຍິ່ງແລ້ວໄປຊີ້ແລ້ວ ໂອ້ຍ ຢ່າໄປຄິດກໍໄດ້ ຊິມາແກ້ໃຫ້. ຂະໜາດນັ້ນກໍຍັງບໍ່ມາແກ້. ຂະໜາດຍັງບໍ່ແກ້. ອັນນີ້ແຮງກະຕິກ ຈ້າງໃຫ້ແກ້ກໍບໍ່ມາແກ້ດອກ. ນອນນັ້ນແຫຼະ ນອນແມບອັນກອງນ້ຳນັ້ນໄປກ່ອນ. ໂດຍ. ເຮັດໄດ້ຊະ ມັນຈຳເປັນນະເນາະ. ຂະມັງ ນີ້ແຫຼະເພິ່ນເອີ້ນຂະມັງ. ເຮົາກໍຂະມັງຄືກັນ. ຂະມັງຂອງແທ້ແລ້ວນີ້ນະ. ໂດຍ. ຮ້ອນ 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 ຮ້ອນ. ນອນວ່າຄັນແລ້ວເຮືອນຄົວນີ້ເຊີໄຄ ຝົນຕົກຊິນອນຢູ່ເຮືອນຄົວກໍໄດ້. ຊິລົງມານອນເຮືອນຄົວບໍ່? ຫວັງວ່າຊິເຮັດເຮືອນຄົວບໍ່ຮົ່ວເນາະ. ບາງເທື່ອ ຕາມຄິດວ່າຕິ. ໂອ້ ນ້ຳເບົາຄືຮ້ອນ. ຮ້ອນແນ່ເນາະ ອົງກວນນີ້ ມັນອົບເອົ້າເດ້ ມັນຝົນຕົກແລ້ວ ອາຍດິນ. ເຂົາເຈົ້າວ່າຄົນມັກຮ້ອນນີ້ ຕຸ້ຍ ເຂົາວ່າບໍ່ແມ່ນ. ແມ່ນຈ້ະ. ຄົນຂີ້ຮ້າຍ. ຄົນຂີ້ຮ້າຍ ຂີ້ຮ້າຍ ຂີ້ຮ້າຍ ຂີ້ຮ້າຍ. ຄົນຮ້າຍເກັ່ງບໍ່? ແມ່ນ. ຮ້າຍໃສ ຂ້ອຍໃສໄດ້ເຄີຍຮ້າຍຜູ້ໃດ. ເກັ່ງແນ່ນີ້ນະ. ແມ່ນ. ໄປຮ້າຍໃຜກໍບໍ່ເຄີຍຮ້າຍຄົນນະ. ແມ່ລາວ ແມ່ລາວ ບໍ່ເຄີຍຮ້າຍຄົນໃດ. ຍາກເດ້ຊິຮ້າຍຄົນເນາະ. ບໍ່ມັກຮ້າຍຄົນປານໃດ. ບໍ່ມັກບໍ່? ບໍ່ ບໍ່ມີດອກຊິຮ້າຍ ຢູ່ດີໆແລ້ວຊິໄປຮ້າຍນະ. ເນາະ ມານັ່ງຮົ່ມນະຊະໄປເນາະ. ໃຜຈະໂທມານັ້ນ? ໂອ້ຍ ພີ່ນ້ອງເອີຍ ເບິ່ງ ນີ້ເດ້ ກ້ວຍເຄືອນີ້ຕຶງຄັກອີ່ຫຼີ ເຄືອນີ້ເນາະ. ແຕ່ວ່າໂຕສຸກມັນກິນເບິດແລ້ວວານນີ້. ເອົາໃສ່ລົດຕິດໄວ້ເດີ. ໂອ້ ຜູ້ໃດເນາະກິນສຸກນີ້ເນາະ? ຜູ້ໃດເນາະກິນກ້ວຍສຸກນີ້ເນາະ ມື້ວານ? ກິນວານນີ້ເດ້. ຜູ້ໃດເນາະ? ໂອ້ ກິນເບິດຄູ່ຄົນນະວານນີ້ນະ. ຍັງຫຼາຍຢູ່ບໍ່ໃນສວນນະ? ເຮົາຊື້ນີ້. ເອົ້າ ບໍ່ແມ່ນກ້ວຍໃນສວນບໍ່? ບໍ່ ເຮົາຊື້ໝົດ 450,000. ໝົດນີ້. ຄິດວ່າກ້ວຍໃນສວນເຈົ້າໄດ໋ນີ້ນະ. ບໍ່ ບໍ່ແມ່ນ ກ້ວຍໃນສວນເຮົາບໍ່ມີ. ເບິດແລ້ວຕິ? ຄືພຸ້ນ ຄັນຖາມລຸງໜວດກໍຊິຮູ້ຢູ່ດອກວ່າໝົດໄປຍ້ອນຫຍັງ. ຄົນລັກ. ຜູ້ຖາມລຸງໜວດພຸ້ນແຫຼະ. ລຸງໜວດ ແບ້ກິນ ບາງຄົນກໍຕັດກ້ວຍສະຊາຍ ຕັດໃຫ້ແບ້ກິນ ອີຫຍັງແບບນີ້. ໂອ້ຍ ສາລະພັດສາລະພື ເອົາໄປ ເອົາໄວ້ຕິດລົດໄປ. ອັນນີ້ໄວ້ຕິດລົດບໍ່? ສະບາຍນະ ບ່າວມັກກິນກ້ວຍ. ກະມັນມື້ໃດມັນຊິສຸກ ເອົາໄວ້ເນາະ. ມາ ມາ ມາ. ບໍ່ເອົາບໍ່? ເອົາ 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 ນະ. ເວລາ ເອົາໄປໄວ້ມາ. ເອົາ ເອົາໄປໄວ້ໄປ ເພາະມັນຂະມັງມານີ້ແກ້ຫິວຍ້ອນໄດ້ເນາະ. ມີຕິດລົດຕິດລາງໄວ້ກໍດີຄືກັນເດ້. ສ່ວນຫຼາຍບໍ່ໄດ້ມີຫຍັງຕິດໃນລົດນະ ເວລາຢາກເຂົ້າມານີ້ເອົາບໍ່ໄດ້ຈົນຊິຕາຍ. ຢາກເຂົ້າກໍແວະມາກິນເຮືອນຂ້ອຍກໍໄດ້. ຮະ? ຢາກເຂົ້າກໍແວະມາກິນເຮືອນຂ້ອຍກໍໄດ້. ໂອ້ຍ ບາງເຂົ້າມາເລີຍ. ກິນແລ້ວ. ຄັນຍັງບໍ່ທັນໄດ້ກິນເຮືອນເຮົາກະ ຂ້ອຍກໍບໍ່ມີອາຫານຄືກັນ. ເຮົາກໍບໍ່ໄດ້ກິນເຂົ້າ. ມີແຕ່ເຂົ້າບໍ່? ໂດຍ. ກິນບໍ່ເຂົ້າຊື່ໆເດ້? ບໍ່ ບໍ່ກິນແລ້ວເຂົ້າຊື່ ມັນຕ້ອງມີອາຫານແລ້ວ. ເຮົາກໍບໍ່ມີແລ້ວ. ບໍ່ເປັນຫຍັງ ບ່າວກິນແລ້ວ ກິນແລ້ວກໍມາເນາະ. ກິນຢູ່ເຮືອນສາວຄຳເພິ່ນຕອນຝົນຕົກນະ. ຝົນຕົກແຮງນະທາງນັ້ນນະ. ທາງນີ້ກໍແຮງ. ຈົນຊິອອກມາບໍ່ໄດ້ພຸ້ນແຫຼະ. ໂອ້ຍ ແຮງໆ ອັນນີ້ ເພາະວ່າມັນເປັນຂີ້ຕົມດິນດາກເດ້. ຂ້ອຍຄິດວ່າພໍ່ຂ້ອຍມາ ຄົນມານີ້ ຂ້ອຍເອີ້ນວ່າ ຂ້ອຍເອີ້ນເດີ ບວກ ຂ້ອຍນະ ອ້າວ ຂ້ອຍບໍ່ແມ່ນ. ໂອ້ຍ ອາຍຊື່ໆ. ຕອນໃດ? ຂຶ້ນເຮືອນ. ຕອນໃດ? ເມື່ອກີ້ນີ້. ບໍ່ ພໍ່ເຈົ້າໄປແຕ່ເຊົ້າພຸ້ນ? ບໍ່ ເຮົາກໍບໍ່ຮູ້ຄືກັນ ຈັກເພິ່ນໄປແຕ່ ເຊົ້າພຸ້ນບໍ່? ໄປປະມານ ບໍ່ໄດ້ໄປແຕ່ເຊົ້ານະ. ຮະ? ບໍ່ໄດ້ໄປແຕ່ເຊົ້າ. ໄປຕອນສວາຍໆນີ້ນະ. ມື້ວານນີ້ລາວໄປສົ່ງເຊໂປນເນາະ ວານເນາະ. ໂດຍ. ມື້ນີ້ລາວໄປສົ່ງໃສມື້ນີ້? ເຮົາກໍບໍ່ຮູ້ຄືກັນ. ເຮົາກໍບໍ່ຮູ້ ບໍ່ໄດ້ຖາມ. ຫຼາຍຄົນກໍເປັນຫ່ວງເປັນໃຍເນາະ ເລື່ອງອັນນີ້ກະບໍ່ເປັນຫຍັງດອກ ເພາະວ່າເຮົາກະເຄຍອັນເສັ້ນທາງຢູ່ເນາະ ມັນບໍ່ແມ່ນວ່າ ເຮົາກໍເຮັດຖືກຢູ່ເດ້ ເຮົາບໍ່ໄດ້ເຮັດຜິດກົດໝາຍແມ່ນຫຍັງ. ໂດຍ. ເຈີຕຳຫຼວດກະ ເພິ່ນກໍຂໍກິນນ້ຳກິນໃນນຳເຮົາ ເຮົາກໍເອົາໃຫ້ ແບບນີ້ຫັ້ນນະ ບໍ່ແມ່ນວ່າເຮົາຊິໄປລັກຫຍັງກໍບໍ່ໄດ້ນີ້. ເຮົາຜ່ານດ່ານເພິ່ນກໍ ເອົ້າ ໂດຍ ພໍໄດ້ຊື້ກິນນ້ຳກິນໃນເນາະ. ໂດຍ. ແນວນັ້ນ ສຳລັບຄົນທີ່ເປັນຫ່ວງກໍຂອບໃຈຫຼາຍໆ ແຕ່ອັນນັ້ນມັນບໍ່ແມ່ນເນາະ ເພາະວ່າເຮົາກໍເຮັດຖືກກົດໝາຍແລ້ວເດ້ ຄັນເພິ່ນຈັບກະ ຈັບກະວ່າບໍ່ຖືກແຫຼະ ເພາະເຮົາໄດ້ເອົາໃຫ້ເຂົາເຈົ້າໝົດແລ້ວ. ໂດຍ. ມັນຝົນຕົກເຊົ້າບັດຮ້ອນເນາະ ອັນນີ້ນີ້ຝົນຕົກລົງໄປມັນເຈີນນີ້ເນາະ ທາງນັ້ນ. ວ່າແລ້ວນ້ຳຢູ່ແນວນ້ຳສ້າງບໍ່ເຕັມໝົດບໍ່? ບໍ່ ເຮົາຍັງບໍ່ຮູ້ຄືກັນ ບໍ່ໄດ້ໄປເບິ່ງ. ນ້ຳມັນໄຫຼລົງມາ ຊ່ວງຊິຫຼາຍແທ້ ຊິໄດ້ໃຊ້ຢູ່ບໍ່ປີນີ້ນະ? ບໍ່ໄດ້ໃຊ້ດອກ ເບິ່ງຊົງນະເນາະ. ອັນຜູ້ເພິ່ນຂຸດນະ ເພິ່ນບໍ່ໄດ້ມາເລີຍບໍ່? ເພາະວ່ານ້ຳມັນໄຫຼລົງມາເທິງ. ປິບໆໆ ນ້ຳໜອງນີ້ກໍເປັນນ້ຳຂີ້ເປັດໝົດເລີຍບາດນີ້ນະ. ປຣີດ ປຣີດ ປຣີດ. ເປັດໄຫຼ ເປັດລົງໄປຫຼິ້ນນ້ຳໄປໜຶ່ງ ແລ້ວຝົນຕົກມາມັນກໍເລີ່ມຫຼາຍຂຶ້ນອີກແລ້ວນ້ຳເນາະ. ເອົາ ນັ່ງລໍຄອຍຖ້າ. ລະບໍ່ໄດ້ໄປຫາເອື້ອຍນຳ? ຫຶ? ເອື້ອຍນຳບໍ່ໄດ້ໄປຫາບໍ່? ໂດຍ ຊິໄປຢູ່ມື້ນີ້ເນາະ ວານນີ້ບໍ່ໄດ້ເຂົ້າຫາ ແວະຫາເຈົ້າກ່ອນເນາະ ຖາມຂ່າວຖາມຄາວກ່ອນວ່າຊິເດີນທາງຫັ້ນນາ. ເນາະ ວ່າຊິເດີນທາງມື້ໃດ? ຮະ? ບ່າວຍັງບໍ່ໄດ້ເດີນດອກ ອີກຈັກສີ່ຫ້າມື້ເນາະ. ມື້ຫຼິ້ນບຸນບັ້ງໄຟເລີຍເມືອບໍ່? ຫຼິ້ນບຸນບັ້ງໄຟ ແນ່ ຫຼິ້ນບຸນບັ້ງໄຟ. ເຮົາຄາເຊັກ. ຮະ? ເຮົາຄາເຊັກ. ຄັນບໍ່ໄດ້ເຊັກເຮົາກໍຊິໄປນຳຢູ່. ໂດຍ ບຸນບັ້ງໄຟວັນທີ 30. ວັນທີ 29 ນີ້ເພິ່ນອີ່ຫຍັງ ສີເຜິ້ງສີທຽນ. ເຄີຍໄປບໍ່ບຸນບັ້ງໄຟ? ບໍ່ເຄີຍ. ບໍ່ເຄີຍ. ອີ ມ່ວນໃດເນາະ ບຸນບັ້ງໄຟນະ. ມ່ວນສ່ຳໃດ? ມ່ວນແລ້ວ ເວລາບັ້ງໄຟຂຶ້ນບໍ່ຂຶ້ນ ເພິ່ນກໍເອົາໂຍນລົງຂີ້ຕົມ. ຂີ້ຕົມ ອັນແບບຄືຄວາຍແມບນີ້ເດ້ ກໍໂຍນລົງເລີຍ ໂຍນຖິ້ມເລີຍ. ເອົາ ພີ່ນ້ອງເອີຍ ກະພຸ້ນແຫຼະ ປະມານຊົ່ວໂມງ ຖ້າແລ່ນລົດອັນນັ້ນອີກກໍປະມານຊົ່ວໂມງປາຍໆເນາະ ແຕ່ວ່າສະເລ່ຍໃສ່ແລ້ວມີຫຼັກ 2 ຊົ່ວໂມງ ພີ່ນ້ອງ ແລ່ນລົດມາຈາກສະຫວັນ ເຊໂນ ເບິ່ງຫຍັງ 2 ຊົ່ວໂມງຢູ່ແລ້ວ. ຄຳວ່າຊິເລັ່ງສະປີດດີນະ ປະມານຊົ່ວໂມງ ຊົ່ວໂມງປາຍ ເລັ່ງເຕັມທີ່ເລີຍນະ ແຕ່ວ່າມັນກະອັນຕະລາຍຄືເວົ້ານະ ແລ່ນລົດແບບສະປີດດີໆກະ ແຕ່ຕອນເວັນນີ້ຢາກແລ່ນຍາກ ງົວຄວາຍຫຼາຍ. ນ້າບ່າວກໍແລ່ນສະປີດ ປັກໄວໆ ນ້າບ່າວ. ເວລາພ້າວນີ້ນະໄວເດ້. ນະບໍ່ໄປສ່ຳຈະລວດນີ້ ວິວ ຕຶ້ງ. ດັງບໍ່? ດັງອີ່ຫຼີ ໜຸ່ມນວດມື້ນັ້ນ ຈົນນ້າບ່າວປະລາວ ຄືນວດ. ໂດຍ ໂດຍ. ນ້າບ່າວຊິພາໄປໃສ ຄ່ອຍໄປຄ່ອຍມາແຫຼະ. ຊ່າງບໍ່ມາມື້ນີ້ເນາະ. ຊ່າງບໍ່ມາ ປະໄວ້ຫຼາຍມື້ແລ້ວເນາະ. ໄມ້ຕອກຂອບຕາມາເບິດແລ້ວ ເຫຼືອແຕ່ຊ່າງເພິ່ນມາເຮັດເນາະ. ເພິ່ນຢຸດໄປກວນມັນແດ່ເນາະ. ຊ່ວງນີ້ກະເລີ່ມລະດູການມັນນະ ປູກແດ່ ຖອນແດ່ເນາະ. ໄປ ສາມີແຕ່ລະບ່າວຊິໄປກ່ອນເດີ. ໂດຍ. ເນາະ ຈັ່ງໃດກະທ່ຽວມ່ວນໆເດີ ເດີນທາງປອດໄພ. ຂ ຂ້ອຍຊິທ່ຽວໃສ? ຈັກແລ້ວເນາະ ເຮົາກໍບໍ່ຮູ້ແລ້ວນີ້ ໄປທ່ຽວ ນ້າບ່າວ ຫຼັງຈາກເມືອເຮືອນເອື້ອຍດຳແລ້ວກໍມາເຮືອນຂ້ອຍເດີ. ຈັ່ງວ່າເດ້ ຊ່ຳຊິທັນຢ້ານ. ໂອ້ຍ ຄັນນ້າບ່າວມານະ ເຮົາປີ້ງເປັດ. ປີ້ງເປັດ. ເຮົາປີ້ງເປັດ. ເອີ ມາ ເອົາໆໆ ປີ້ງໆ. ຂ້ອຍໄດ້ບອກນ້າບ່າວໄດ້ ນ້າບ່າວກິນນຳບໍ່? ກິນ ກິນ ກິນ. ກິນກໍມາເດີ. ໂດຍ ໂດຍ ເນາະ ແລະ ຟັງເບິ່ງເນາະ ຊິທັນບໍ່? ໄປຊະ ໄປຫາເອົານົມໄວ້ໃຫ້ນ້ອງເຈົ້າຫັ້ນແຫຼະ ພໍໄດ້ກິນເນາະ ເພາະວ່ານ້ອງຊາຍເພິ່ນຈັກໜ້ອຍເພິ່ນກໍເດີນທາງນະ ພີ່ນ້ອງເອີຍເນາະ. ໃຜ? ເຈົ້າແຫຼະ. ກໍບໍ່ຮູ້ວ່າເດີນທາງກັບຈັກໂມງເນາະ. ຄ່ຳໆພຸ້ນແຫຼະເນາະ. ກໍຄ່ຳແລ້ວ. ຄ່ຳໆເນາະ. ຄ່ຳກໍບໍ່ເປັນຫຍັງ ເພາະວ່າເຮົາບໍ່ໄດ້ໄປຜູ້ດຽວ. ໄປກິນປີ້ງໄກ່ເຊໂນເດີ. ໂດຍ. ເຈົ້າໄປເບິ່ງໂລດນະ ເປັນຜຽກເລີຍໄດ໋ ປີ້ງໄກ່ເຊໂນ. ໄປ ໄປນົມໄປ. ໂດຍ. ເອົາ ຝົນຕົກຖືກ ໃຈ ປຽກເບິດ ໃຈເດີ. ໄປ ໄປ ໂດຍ ບ່າວເດີນທາງກັນເດີ. ໂດຍ. ມາທັນຊິມາກິນນຳເດີ ຕົ້ມເປັດ. ໂດຍ ຂ້ອຍໂທນຳນ້າບ່າວອີ່ຫຼີເດ້. ໂດຍ ໂດຍ ໄປ ດຽວຈັ່ງວ່າກັນເນາະ. ໂດຍ. ເອົາມາ ເອົາໄມ້ມາ ມາ ໄປຊະພີ່ນ້ອງເອີຍ ຝົນຕົກຝົນລິນຊ່ວງນີ້ກໍໄດ້ ໂອ້ ເນາະ ຟ້າແຕກຟ້າດັງ ພີ່ນ້ອງເອີຍເນາະ. ບາງຄັ້ງບາງບ່ອນ ບາງຊ່ວງບາງຕອນເນາະ ນ້ຳມັນໄຫຼລົງມາຊາຍ ຖ້າວ່າເພິ່ນເຮັດແລ້ວກ່ອນນະກະໄຄດອກຊາຍກັນເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ກໍລ່ຳລາແລ້ວເດີ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງ. ໄປແລ້ວພີ່ນ້ອງ ສະບາຍດີ. ໄປ ຮ້ອນ.